ກາບສະບາຍດີທຸກຄົນເນາະ, ມື້ນີ້ກໍມາຢູ່ກັບຊ່ອງໄອແລ Channel ເຊັ່ນເຄີຍເນາະ. ດຽວມື້ນີ້ຂ້ອຍກໍຈະມາໃຫ້ຄວາມຮູ້ກ່ຽວກັບສາມແນວຄິດເນາະ ກ່ອນທີ່ຄົນເຮົາຈະເຂົ້າມາເທຣດເນາະ. ດຽວຂ້ອຍກໍຈະມາໃຫ້ຄຳຖາມເນາະ ກໍຄື ໜຶ່ງເນາະ ເຈົ້າເຂົ້າມານີ້ ເຈົ້າເຂົ້າມາເພື່ອຫຍັງເນາະ? ເຈົ້າເຂົ້າມາເພື່ອຢາກລວຍບໍ່? ຢາກລວຍຊົ່ວຄາວ ຫຼືວ່າຢາກແບບເປັນນັກລົງທຶນ ຫຼືວ່າຢາກເປັນນັກການພະນັນເນາະທຸກຄົນ. ສອງ ເຈົ້າເຂົ້າມານີ້ ເຈົ້າເຂົ້າມາດ້ວຍຄວາມຮູ້ ຫຼືວ່າເຈົ້າເຂົ້າມາດ້ວຍນັກພະນັນເນາະທຸກຄົນເນາະ. ສາມ ເຈົ້າເຂົ້າມານີ້ ເຈົ້າຫວັງຢາກ ເຈົ້າຮູ້ຫຼືບໍ່ວ່າຕະຫຼາດນີ້ມັນມີຄວາມສ່ຽງຫຼາຍສ່ຳໃດ? ເຊິ່ງມີຫຼາຍຄົນເນາະທີ່ເຂົ້າມາເນາະ ເຂົາຄິດວ່າຕະຫຼາດນີ້ມັນຈະສວຍງາມເນາະ, ທີ່ຈິງແລ້ວຕະຫຼາດນີ້ບໍ່ສວຍງາມເນາະທຸກຄົນເນາະ. ເຊິ່ງມັນຈະປົກດ້ວຍຄວາມມືດເນາະ ແລ້ວກະຄວາມມືດມາແຕ່ໃສເນາະ ກໍຄືມາຈາກໂຕເຮົາເອງເນາະ. ເຊິ່ງເຮົາຢາກແບບກິນໄລຍະແບບຢາກລວຍເນາະທຸກຄົນ ກໍຄືຫວັງມາເພື່ອເງິນເນາະ. ສ່ວນຫຼາຍຄົນທີ່ໃຫ້ຄຳຖາມມາກໍຄືເຂົາຈະບອກວ່າຫວັງມາເພື່ອເງິນເນາະ, ກໍຄືອາຈານກໍຄືກັນເນາະທຸກຄົນ ເຂົ້າມາຫວັງແລກເນາະ ກໍຫວັງມາເພື່ອເງິນເນາະ. ແຕ່ຖ້າໃຜນີ້ຫວັງມາແບບວ່າເພື່ອຢາກລວຍແບບໄລຍະສັ້ນນີ້ ຂ້ອຍແນະນຳໃຫ້ອອກເລີຍເນາະທຸກຄົນເນາະ, ບໍ່ແນະນຳໃຫ້ມາເລີຍເນາະ. ເພາະວ່າເປັນຫຍັງຂ້ອຍຈຶ່ງເວົ້າແນວນີ້ເນາະ, ຂ້ອຍກ້າເວົ້າຍ້ອນຫຍັງ? ຂ້ອຍກ້າກາຣັນຕີໄດ້ເລີຍເນາະ, ຖ້າເຈົ້າເຂົ້າມາເພື່ອແບບຢາກລວຍພຽງແບບຊ່ວງວິນາທີດຽວນີ້ ເຈົ້ານີ້ຕ້ອງແບບບໍ່ລອດເນາະທຸກຄົນ, ບໍ່ລອດ, ຂ້ອຍເວົ້າແທ້ໆເລີຍເນາະ, ບໍ່ລອດ. ຖ້າເຈົ້າເຂົ້າມາເພື່ອຫວັງແບບໄລຍະສັ້ນເນາະ, ຫວັງລວຍໄລຍະສັ້ນເນາະ, ເຈົ້າບໍ່ແມ່ນນັກລົງທຶນ. ສົມມຸດຖ້າເຈົ້າເຂົ້າມາແບບການພະນັນເນາະ, ໂອເຄ ເຮົາຈະມາເຂົ້າຕະຫຼາດເລີຍເນາະ ໃຫ້ທຸກຄົນໄດ້ເບິ່ງເນາະ, ກໍຄືການເຂົ້າມາໃນການລົງທຶນເປັນແນວໃດເນາະ, ກໍຄືການນັກເກັງກຳໄລເປັນແນວໃດເນາະ. ໃຫ້ເຈົ້າເບິ່ງວ່າເຈົ້າຫັ້ນເປັນນັກລົງທຶນ ຫຼືວ່າເປັນນັກເກັງກຳໄລເນາະທຸກຄົນ. ມາເບິ່ງຄລິບນີ້ເລີຍເນາະ. ດຽວຂ້ອຍກໍຈະເຂົ້າຕະຫຼາດເນາະທຸກຄົນ. ກໍຄືນັກລົງທຶນຈະເປັນແນວໃດເນາະທຸກຄົນ, ກໍຄືນັກລົງທຶນເນາະ ເຂົ້າມາເນາະ ເຂົາຈະເອົາເງິນເຢັນເນາະທຸກຄົນມາເທຣດເນາະ, ກໍຄືເອົາເງິນເຢັນມາສ້າງກຳໄລເນາະ. ສ່ວນນັກການພະນັນຈະຄິດວ່າເອົາເງິນຮ້ອນນະເນາະ ມາເທຣດຫວັງເພື່ອຈະລວຍເນາະ, ເພື່ອຈະໄດ້ເງິນເນາະ, ທີ່ແທ້ມັນບໍ່ແມ່ນເນາະທຸກຄົນເນາະ. ຖ້າເຈົ້າເອົາເງິນຮ້ອນມາເທຣດ ເຈົ້າຫວັງເພື່ອຈະລວຍ, ຂ້ອຍບອກເລີຍ ເຈົ້າບໍ່ຕ້ອງເຂົ້າມາເນາະທຸກຄົນ, ເສຍເວລາ ເສຍທັງເງິນເຈົ້າພ້ອມເນາະທຸກຄົນ. ກໍຄືແບບໃດເນາະ, ກໍຄືແບບນີ້ ສົມມຸດເນາະ ຖ້າຂ້ອຍເປັນນັກການພະນັນນີ້ ຂ້ອຍຈະເດົາເລີຍເນາະ, ແລ້ວກະຂ້ອຍຈະເດົາເລີຍເນາະວ່າ ໂອ້ຍ ອໍເດີນີ້ເນາະ ມັນຕ້ອງລົງເນາະ, ກໍຄືອໍເດີນີ້ເນາະ ຂ້ອຍຄິດວ່າ ໂອ້ ມັນຕ້ອງລົງ, ສົມມຸດຂ້ອຍເດົາ ສົມມຸດມັນຖືກ ຂ້ອຍກໍໄດ້ເງິນເນາະ, ແຕ່ມັນກໍບໍ່ສະເໝີໄປເນາະທຸກຄົນ, ຂ້ອຍຈະບອກວ່າມັນບໍ່ສະເໝີໄປເລີຍເນາະ. ກໍຄືສົມມຸດເນາະ ຂ້ອຍວ່າ ເອີ ມັນຈະລົງ ຂ້ອຍຂາຍເນາະ, ນີ້ຂ້ອຍມາສາທິດໃຫ້ທຸກຄົນເບິ່ງເນາະ, ເຊິ່ງຂ້ອຍເອົາເງິນເຢັນເນາະ ເຂົ້າມາໃນພອດເນາະ ດ້ວຍງົບ 35 ຫຼຽນເນາະ, ດຽວຂ້ອຍຈະໃຫ້ທຸກຄົນເບິ່ງເນາະ. ກໍຄືອັນນີ້ຈະເປັນອັນ ຂ້ອຍມາສາທິດໂຕນີ້ຈະເປັນອັນແບບ ສົມມຸດເຮົາເປັນນັກການພະນັນເນາະ ໂຕນີ້ເນາະ, ເຮົາເພື່ອຈະເອົາລວຍ ບາງທີເຮົາອາດຈະ all in ເພື່ອຢາກ ສົມມຸດເຮົາວິນເອົາໂຕນີ້ ເຮົາຢາກໄດ້ຫຼາຍເນາະ ເຮົາອາດຈະ all in ຜົນຕາມມາກໍຄືຈະສູນເນາະທຸກຄົນເນາະ. ອັນນີ້ກໍຄືຂ້ອຍສາທິດໃຫ້ທຸກຄົນເບິ່ງເນາະ, ບໍ່ຢາກໃຫ້ທຸກຄົນໄປເຮັດຕາມເນາະ, ກໍຄືວ່າຄິດມັນຈະລົງແລ້ວຈະ ແບບວ່າຈະແທງຕ່ຳແທງສູງຫັ້ນເນາະ, ຂ້ອຍບໍ່ໃຫ້ທຸກຄົນເຮັດເນາະ. ດຽວຂ້ອຍຈະບອກກ່ຽວກັບວິທີນັກລົງທຶນເນາະ, ນັກເກັງກຳໄລເນາະ, ກໍຄືຂ້ອຍເຮັດທຸກມື້ເນາະ, ກໍຄືຂ້ອຍຈະຕ້ອງມີສູດເນາະທຸກຄົນ, ເຮົາຕ້ອງມີແບບສິ່ງທີ່ເຮົາວິເຄາະເນາະ ວ່າມັນຊົວແທ້ໆເນາະ, ເທດບົນມືຖືກໍໄດ້ເນາະທຸກຄົນ, ເທດບົນໂທລະສັບກໍໄດ້ເນາະ. ກໍຄືໂຕນີ້ເນາະ ຂ້ອຍຈະມາສາທິດໃຫ້ທຸກຄົນເບິ່ງເນາະ, ໂຕນີ້ເຂົາຈະເອີ້ນວ່ານັກລົງທຶນແທ້ໆເນາະທຸກຄົນ. ໂອເຄເນາະ, ດຽວຂ້ອຍກໍຈະມາປັບເງິນເນາະ, ຖ້າໄປອໍເດີຕໍ່ໄປແລ້ວເນາະທຸກຄົນ. ຂ້ອຍຈະມາສາທິດໃຫ້ທຸກຄົນເບິ່ງເນາະ, ຖ້າເຮົາຢາກເປັນນັກລົງທຶນແທ້ໆເນາະທຸກຄົນ, ໃຫ້ເຮົາມອງເກມຍາວເນາະ. ສ່ວນໃຜທີ່ມອງເກມສັ້ນ ຂ້ອຍເວົ້າແທ້ ແນະນຳບໍ່ຢາກໃຫ້ເຂົ້າມາເນາະທຸກຄົນເນາະ. ເຊິ່ງຕະຫຼາດນີ້ມັນບໍ່ໄດ້ສວຍງາມສະເໝີໄປ ແລ້ວມັນກໍບໍ່ໄດ້ຍາກເນາະທຸກຄົນ, ມັນກໍບໍ່ໄດ້ຍາກ ກໍບໍ່ໄດ້ງ່າຍອີກເນາະ, ທຸກຢ່າງມັນບໍ່ເກີນຄວາມສາມາດຂອງເຮົາເນາະທຸກຄົນ. ເພາະວ່າຖ້າເຮົານີ້ມີຄວາມພະຍາຍາມສ່ຳໃດເນາະ, ເຮົາກໍຈະໄປເຖິງຈຸດນັ້ນໄວກວ່າໝູ່ເນາະທຸກຄົນເນາະ, ກໍຄືຈະໄປເຖິງຈຸດສຳເລັດໄວກວ່າໝູ່ເນາະ. ແຕ່ຂ້ອຍຈະມາສາທິດ ກໍຄືໂຕນີ້ເນາະ, ຂ້ອຍຈະມາໃສ່ໂຕນີ້ເຂົ້າຊ່ວຍເນາະທຸກຄົນ, ໃຫ້ທຸກຄົນໄດ້ເບິ່ງວ່າມັນ ນັກລົງທຶນກັບນັກການພະນັນແນວໃດເນາະ. ນັກການພະນັນກໍຄືຈະເດົາເນາະທຸກຄົນ, ເດົາວ່າ ໂອ້ ແທ່ງໂຕນີ້ມັນຕ້ອງລົງເດ້, ຄາດວ່າມັນຕ້ອງເປັນສີແດງ ຂາຍ, ແທ່ງໂຕນີ້ມັນຕ້ອງຂຶ້ນເດ້ ສີຂຽວ ຊື້. ທີ່ແທ້ມັນບໍ່ສະເໝີໄປເນາະທຸກຄົນ, ການຄາດເດົາຂອງເຈົ້າ. ແລ້ວຂ້ອຍຈະມາສາທິດໃຫ້ທຸກຄົນເບິ່ງເນາະ, ສາທິດໃຫ້ທຸກຄົນເບິ່ງເນາະ. ໂອເຄເນາະທຸກຄົນ, ອໍເດີນີ້ຂ້ອຍຈະຕາມຊື້ຂຶ້ນໄປເນາະ, ຂ້ອຍຈະຕາມຊື້ຂຶ້ນໄປ, ຂ້ອຍຈະ ຕາມຊື້ຂຶ້ນໄປຍ້ອນຫຍັງ? ເພາະວ່າຂ້ອຍນຳໃຊ້ໂຕນີ້ເນາະທຸກຄົນ ຄືຂ້ອຍຈະເປັນນັກເກັງກຳໄລເນາະ ຂ້ອຍຈະເປັນນັກເກັງກຳໄລເນາະ ກໍຄືຂ້ອຍເອົາເງິນມາເນາະ ຂ້ອຍກໍຈະເອົາເງິນເຢັນມາເນາະທຸກຄົນ ເງິນທີ່ແບບວ່າມັນເປັນແບບ ເງິນແບບເຮົາແບບຄິດວ່າມັນເສຍກໍຢ່າເນາະທຸກຄົນ ເພາະວ່າເຮົາກ້າໄດ້ກ້າເສຍເນາະ ມາເບິ່ງນຳກັນເນາະທຸກຄົນ. ຕອນນີ້ຂ້ອຍເຫດຜົນຫຍັງຂ້ອຍຈຶ່ງກົດຊື້? ທຸກຄົນເຫັນບໍ່? ມັນມາຢູ່ແນວຕ້ານເນາະ ກໍຄືມັນຢູ່ແນວຕ້ານເນາະ ຂ້ອຍກໍເລີຍກົດຊື້ ເຫັນບໍ່? ແນວນີ້ເຮົາຈຶ່ງເອີ້ນວ່ານັກລົງທຶນເນາະ ຫຼືວ່ານັກເກັງກຳໄລ ນັກແບບວ່າຮູ້ປ່ຽນຈາກແບບການລົງທຶນມົວໆ ໃຫ້ເຮົາຮູ້ເປົ້າໝາຍເນາະ. ກໍຄືທີສອງເນາະ ກຸ່ມຄົນທີສອງກໍຄືແບບຂ້ອຍເວົ້າຫັ້ນເນາະ ເຂົ້າມາເພື່ອແບບຫວັງຢາກແບບ ຢາກໃຫ້ຕົວເອງແບບວ່າ ສົມມຸດເອົາເງິນມາ ມີເງິນຢູ່ໃນບັນຊີເນາະ 200,000 ສົມມຸດເນາະ ເອົາເຂົ້າມາເທຣດເນາະ ເທຣດຈົນໝົດແລ້ວເນາະ ແລ້ວເວົ້າວ່າຕະຫຼາດຫັ້ນມັນໂກງເນາະ ທີ່ແທ້ຕະຫຼາດມັນບໍ່ໄດ້ໂກງເນາະທຸກຄົນ ເຮົານີ້ເນາະໂກງຕົວເຮົາເອງ ແລ້ວກໍຕົວະຕົວເຮົາເອງເນາະ ເພາະວ່າເຮົາບໍ່ຮູ້ຫຍັງແຫຼະເນາະ ເຮົາບໍ່ໄດ້ສຶກສາຫຍັງ ແລ້ວເຂົ້າມາຄິດຈະຫວັງລວຍເນາະ ມັນບໍ່ໄດ້ເນາະທຸກຄົນເນາະ ຂ້ອຍບອກເລີຍ ກ້າກາຣັນຕີວ່າບໍ່ໄດ້ເນາະ. ໃຜທີ່ຄິດແນວນີ້ ຂ້ອຍແນະນຳວ່າໃຫ້ເຊົາຄິດເນາະ ແລ້ວກະຢຸດເນາະ ກ່ອນທີ່ມັນຈະສາຍເກີນໄປເນາະ ເຈົ້າຄິດຮູບແບບໃໝ່ເນາະ ມຸມມອງໃໝ່ ມຸມມອງທີ່ແບບວ່າຈະໃຫ້ເຈົ້າແບບເປັນນັກເກັງກຳໄລແທ້ໆເນາະ. ນັກເກັງກຳໄລເນາະ ເຂົາຈະມອງໄລຍະຍາວ ມອງໄລຍະຍາວແນວໃດເນາະທຸກຄົນ ກໍຄືເຂົາຈະແບບວ່າເກັບມື້ລະຫ້າຫົກຫຼຽນເນາະ ເຂົາຈະມາສະຫຼຸບທ້າຍເດືອນເນາະ ຈົນວ່າມີກຳໄລ 3-4 ລ້ານ ຫຼືວ່າ 2-3 ລ້ານເນາະທຸກຄົນ. ສ່ຳນີ້ເຂົາກໍເອີ້ນວ່ານັກເກັງກຳໄລເນາະ. ສ່ວນນັກອັນການພະນັນກໍຄືແບບເຂົ້າມາມື້ໜຶ່ງຕ້ອງໄດ້ 2-3 ລ້ານ ມື້ໜຶ່ງຕ້ອງໄດ້ 3-4 ລ້ານ ມັນບໍ່ມີ. ບາງທີມັນມີມື້ນີ້ເນາະທຸກຄົນ ມື້ອື່ນມັນບໍ່ເປັນໄປໄດ້ແລ້ວເນາະທຸກຄົນ. ຂ້ອຍບໍ່ກ້າກາຣັນຕີແລ້ວເນາະວ່າເຈົ້າຈະເຮັດໄດ້ທຸກມື້ເນາະ. ຖ້າໃຜທີ່ຍັງຄິດແນວນີ້ ຂ້ອຍຍອມຮັບເລີຍເນາະວ່າບໍ່ຕ້ອງເຂົ້າມາເທຣດເນາະທຸກຄົນ ເສຍເວລາເນາະ ເສຍທັງເວລາ ເສຍທັງເງິນເຈົ້າພ້ອມເນາະທຸກຄົນ. ເຈົ້າຕ້ອງປ່ຽນແບບວ່າມຸມມອງໃຫ້ຮູ້ເປົ້າໝາຍແລ້ວເນາະວ່າ ຄາດເດົາວ່າກາດທາງໜ້າເນາະ ຈະເປັນແນວໃດແນວໃດເນາະ. ເຮົາຕ້ອງແບບສຶກສາແນວທີ່ຕົວເອງແບບຖະໜັດເນາະທຸກຄົນ ຈຶ່ງເຂົ້າມາເນາະ. ຄືບາງຄົນນີ້ເຂົ້າມາເນາະ ເອົາເງິນແທ້ແລ້ວເຂົ້າມາເທຣດແບບບໍ່ຮູ້ຫຍັງເລີຍເນາະ ຄິດວ່າມັນສະບາຍ. ຄືຂ້ອຍເຄີຍມີອັນໝູ່ຜູ້ໜຶ່ງເນາະທຸກຄົນ ດຽວຂ້ອຍຈະມາເວົ້າເນາະ ຄືລາວເຫັນຂ້ອຍເຮັດໄດ້ເນາະ ລາວຄິດວ່າຈະງ່າຍເນາະ ລາວລະເຕີມເຂົ້າມາ 2 ຫຼຽນເນາະ 20 ຫຼຽນເນາະ. ລາວວ່າ ໂອ້ ເຫັນມັນລົງກໍກົດຂາຍ ເຫັນມັນຂຶ້ນກົດຊື້ ລາວເວົ້າແນວນີ້ເນາະ. ຂ້ອຍກໍບໍ່ເວົ້າຫຍັງເນາະ ເພາະວ່າຄົນເຮົາເນາະ ມັນປ່ຽນຄວາມຄິດກັນບໍ່ໄດ້ເນາະ. ຂ້ອຍກໍເລີຍໃຫ້ລາວລອງເນາະ. ຫຼັງຈາກລາວລອງ ຮູ້ບໍ່ທຸກຄົນວ່າເປັນແນວໃດສິ່ງຕາມມາ? ຄືເງິນໃນກະເປົາຂອງລາວເຫຼືອສູນແລ້ວເນາະ ເຫຼືອສູນກໍຄືເງິນໃນພອດກໍເຫຼືອສູນແລ້ວເນາະ. ຄືລາວຕິດລົບ ລາວມາໂທດວ່າຕະຫຼາດນີ້ເປັນແບບເຂົາໂກງແນວນັ້ນແນວນີ້ ທີ່ແທ້ຕະຫຼາດບໍ່ໄດ້ໂກງເນາະ ເຈົ້າໂກງໂຕເຈົ້າເອງເນາະ. ເພາະວ່າເຈົ້າຍັງບໍ່ໄດ້ຮູ້ ບໍ່ໄດ້ຮູ້ເຖິງການເນາະ ເຈົ້າລະມາເວົ້າມັນງ່າຍເນາະ. ຖ້າມັນງ່າຍແນວນັ້ນເນາະ ຄົນເຮົາກະຈະມາເຮັດ ກະຈະລວຍໝົດທຸກຄົນເນາະທຸກຄົນ. ມັນບໍ່ມີໃຜເນາະທີ່ຈະສຳເລັດໄດ້ທຸກມື້ເນາະ ແບບວ່າສຳເລັດໄດ້ໄວໆເນາະ. ຄືກັບການປູກຕົ້ນໄມ້ເນາະທຸກຄົນ ເຮົາປູກຕົ້ນໄມ້ ຖ້າເຮົາໝັ່ນຫົດນ້ຳເນາະ ມັນກະຈະເຮັດໃຫ້ຕົ້ນໄມ້ຫັ້ນເນາະ ງອກເງີຍ ຫຼືວ່າເຕີບໂຕໄວເນາະ. ກໍຄືເຮົາຄືກັນເນາະ ຖ້າເຮົາເຮັດສິ່ງໃດສິ່ງໜຶ່ງ ຖ້າເຮົາແບບບົວລະບັດຮັກສາ ແບບວ່າພະຍາຍາມເນາະ ມັນມີມື້ໜຶ່ງເນາະທຸກຄົນ ທີ່ມັນຈະໃຫຍ່ຂຶ້ນ ແບບວ່າໃຫຍ່ຈົນຄົນອື່ນບໍ່ຄາດຄິດແຫຼະເນາະ ອັນນີ້ເນາະ. ຖ້າໃຜແບບວ່າຢາກເປັນນັກເທຣດທີ່ແທ້ເນາະທຸກຄົນ ຕ້ອງສຶກສາເນາະທຸກຄົນ ຂ້ອຍບອກເລີຍ ສຶກສາເນາະ. ຖ້າເຈົ້າເຮັດໄດ້ນີ້ ຂ້ອຍບອກເລີຍ ເຈົ້າກິນບໍ່ມີໝົດແຫຼະເນາະ ຄວາມຮູ້ຂອງເຈົ້າເນາະ. ອັນນີ້ກໍ ຄລິບໂຕນີ້ກໍຝາກໄວ້ໃຫ້ກັບຄົນທີ່ເຂົ້າມາໃໝ່ໆເນາະ ໃຫ້ລອງເອົາໄປປັບໃຊ້ເນາະວ່າ ຖ້າເຮົາລົງທຶນແບບບໍ່ຮູ້ຫຍັງເລີຍ ກັບລົງທຶນແບບຮູ້ເປົ້າໝາຍນີ້ ຖ້າມັນເສຍກັບມັນໄດ້ນີ້ ໂຕໃດເຈົ້າຈະດີເນາະ? ສຳລັບຂ້ອຍລະເນາະ ສຳລັບຂ້ອຍເນາະ ຖ້າວ່າຂ້ອຍແບບວ່າຄາດເດົາເນາະ ຖ້າຂ້ອຍໄດ້ນີ້ ຂ້ອຍກໍບໍ່ມີຄວາມສຸກທຸກຄົນເນາະ ຂ້ອຍບອກເລີຍເນາະ. ຍ້ອນຫຍັງບໍ່ມີຄວາມສຸກ? ເພາະວ່າມັນບໍ່ແມ່ນຄວາມຮູ້ຫຍັງເນາະ ເພາະວ່າເຮົາເດົາຊື່ໆເນາະ ມົວໆເລີຍເນາະ. ກໍຄືແມງເມົາເນາະ ບິນເຂົ້າກອງໄຟເນາະ ບາງທີຖ້າບິນເຂົ້າກອງໄຟທີ່ເຂົາດັບແລ້ວເນາະ ມັນກໍບໍ່ຕາຍເນາະ. ຖ້າມັນຖືກກອງໄຟທີ່ເຂົາຍັງມີໄຟຂຶ້ນເນາະ ມັນກໍຕາຍເນາະ ມັນກໍຈົບສ່ຳນັ້ນເນາະທຸກຄົນເນາະ. ໃຫ້ທຸກຄົນຄິດແຕ່ສ່ຳນີ້ເນາະທຸກຄົນ. ສ່ວນຄລິບນີ້ກໍມີແຕ່ເທົ່ານີ້ເນາະທຸກຄົນ ໃຫ້ທຸກຄົນນັ້ນລອງອັນປັບໃຊ້ເນາະ. ຂອບໃຈທຸກຄົນເນາະທີ່ເຂົ້າມາເນາະ. ຝາກກົດໄລກົດແຊໃຫ້ກັບອາຈານແດ່ເນາະ. ດຽວຈະມາເຮັດຄລິບໃໝ່ໆສອນໃຫ້ທຸກຄົນເນາະ ໄດ້ເຂົ້າໃຈກ່ຽວກັບເຕັກນິກການເທຣດຄຣິບໂຕເນາະ. ກໍຄືອາຈານຈະເກັບມື້ລະສີ່ຫ້າຫຼຽນກໍເອົາແລ້ວເນາະທຸກຄົນ ມາສະຫຼຸບທ້າຍເດືອນເນາະ. ຖ້າໃຜເກັບແນວນີ້ ຂ້ອຍບອກວ່າຢູ່ລອດເນາະ. ຖ້າໃຜທີ່ຈະເກັບແບບວ່າມື້ສອງມື້ນີ້ ໃຫ້ມັນໄດ້ 2-3 ລ້ານ ຄືອາຈານແຕ່ກີ້ກໍເຄີຍເປັນເນາະທຸກຄົນ ບໍ່ລອດເນາະ ອາຈານຈົນເຫຼືອສູນເລີຍເນາະ ເງິນໃນພອດເນາະ. ຈົນອາຈານກໍມາປ່ຽນຄວາມຄິດໃໝ່ເນາະ ຄວາມຄິດແບບວ່າຢາກເປັນນັກລົງທຶນທີ່ແທ້ເນາະທຸກຄົນ. ເຮົາຈຶ່ງຈະຊະນະເນາະທຸກຄົນເນາະ.